ນະ ມາແລ້ວບັດນີ້ນະ ມາແລ້ວ. ກໍເດີໂຕນະ ເດີໂຕ. ມິຕິໃໝ່ຂອງການໝົກປາ. ສະບາຍດີທຸກຄົນ, ຕອນນີ້ກໍຮອດລະດູການເຮັດນາປີແລ້ວເນາະ, ເຊິ່ງວ່າການເຮັດນາປີກໍເລີ່ມແຕ່ເດືອນພຶດສະພາ ຈົນຮອດກໍລະກົດເນາະ ຂອງທຸກໆປີ. ເຊິ່ງວ່າພວກເຮົາກໍໄດ້ກະກຽມການເອົານ້ຳເຂົ້ານາ ແລ້ວກໍກະກຽມຫວ່ານກ້າເປັນທີ່ຮຽບຮ້ອຍແລ້ວເນາະ. ສຳລັບມື້ນີ້ເນາະ ຂ້າພະເຈົ້າຊິພາທຸກຄົນໄປຮັບຊົມການດຳນາເນາະ, ແຕ່ວ່ານາຂອງພວກເຮົາຫັ້ນມີນ້ຳບໍ່ພຽງພໍເນາະ, ກໍເລີຍວ່າຈຳເປັນເຮົາໄດ້ເອົາຈັກເຂົ້າມາຊ່ວຍໃນການດູດນ້ຳຂຶ້ນມາ. ໃສ່ ໂອ້ ໜັກລະ. ນັບກ່ອນ ເບິດກ່ອນ. ຕັ້ງຂວາງບໍ່? ໂອ້ໂຫ ໄປບໍ່ລອດ ໄປບໍ່ລອດ. ຕອນນີ້ເຮົາກໍກຳລັງຊິ ອັນນ່າ ເອົາຈັກເນາະ ໄປເຊີບ່ອນອັນນ່າ ຊິດູດນ້ຳຫັ້ນເນາະ ເພາະວ່ານ້ຳມັນ ນາຕອນນີ້ນາ ນ້ຳບໍ່ພໍເນາະ. ຫຼາຍເນາະ ນ້ຳເນາະ ຫຼາຍເກີນເນາະ. ນ້ຳມັນເບິດແລ້ວ. ອນນີ້ກະໜ້າເຮືອນີ້ເຮົາກະທັງດຳ ແລ້ວກະຫຼົກກາໄປນຳເນາະ ເພາະວ່າເປັນເຮືອຕາກາ. ແຕ່ວ່າຂ້າພະເຈົ້າຊິເອົາລົດໄຖລົງໄປເພື່ອທາງລຸ່ມເນາະ ເພາະວ່າເພື່ອທາງລຸ່ມມັນຍັງບໍ່ມີນ້ຳເທື່ອ ແຕ່ວ່າເຮົາກຳລັງໂຄມໃສ່ຕອນນີ້ນີ້ ເຊິ່ງວ່າເຮົາຍ້າຍເຄື່ອງຈັກທີ່ກຳລັງດູດຢູ່ນັ້ນ ລົງໄປໃສ່ເຮືອໂຕເນາະ ເຊິ່ງວ່າກຳລັງປ່ອຍນ້ຳໃສ່ແລ້ວ ແຕ່ກະລາກໄປນຳແລ້ວ. ໄດ້ແລ້ວບໍ່ ອ້າຍຜຸຍ? ວິ ມາພີ້. ຍ່າງໄປເຮືອນເລີຍແມ່ ຍ່າງໄປຫາແມ່ເລີຍແມ່. ມິຕິໃໝ່ຂອງການຫຼົກສາ. 4 ໂມງຫຍັງ?